ຜູ້ໃດທີ່ໄດ້ເມຍມັກເຮັດກັບເຂົ້ານີ້ ກໍຖືວ່າໂຊກດີແຮງເລີຍເນາະທຸກຄົນ. ຖ້າຢ່າງຂ້ອຍກໍຖືວ່າຕົວເອງໂຊກດີຄັກ ເພາະວ່າໄດ້ນາງອອນ ນາງອອນລາວກໍມັກເຮັດກັບເຂົ້າກັບນ້ຳ ກໍຄືໜ້າທີ່ຂອງພັນລະຍາເມຍນີ້ ລາວເຮັດໄດ້ແບບບໍ່ມີຂາດ ບໍ່ມີຕົກໂລດນະ. ບໍ່ວ່າຊິຢາກກິນອີ່ຫຍັງ ນາງອອນລາວກໍຫາມາໃຫ້ເຮັດໃຫ້ກິນ ຂໍແຄ່ເອີ່ຍ ມີເວລາລາວຈັດໃຫ້ໂລດ. ມື້ນີ້ວັນຢຸດ ນາງອອນເພິ່ນກໍມາຕຳເຂົ້າປຸ້ນ ເພິ່ນຢາກກິນເຂົ້າປຸ້ນ ເພາະວ່າເຮັດວຽກມາເມື່ອຍໆ ມາທັງອາທິດ ວັນຢຸດເພິ່ນກໍຕຳເຂົ້າປຸ້ນກິນ. ກ້ອງນີ້ກໍເປັນນາງອອນຕັ້ງກ້ອງເອງເດ້ ສ່ວນຂ້ອຍຍັງບໍ່ທັນໄດ້ຕື່ນນອນຢູ່. ຕື່ນກໍຕອນນາງອອນປຸກກິນເຂົ້າ ແລ້ວກໍລຸກມາພາກສຽງນີ້ແຫຼະ ເພາະວ່າວັນຢຸດຂ້ອຍໃຫ້ຄວາມສຳຄັນກັບການນອນ. ຖ້າວ່າບໍ່ກິນເຂົ້ານີ້ຂ້ອຍບໍ່ຕື່ນແລ້ວເດ້ວັນຢຸດ. ວ່ານາງອອນລາວເຄີຍປະມານ 6 ໂມງເຊົ້າ 7 ໂມງລາວກໍຕື່ນແລ້ວວັນຢຸດ. ຢ່າງຂ້ອຍຖ້າເປັນວັນຢຸດກໍຄືແບບບໍ່ຕ້ອງຫ່ວງ ເປັນໂທລະສັບກໍປິດໂໝດເຄື່ອງບິນໂລດ ວັນຢຸດຂ້ອຍບໍ່ໄດ້ສົນກັບຜູ້ໃດ. ນາງອອນລາວກໍຊິຕື່ນແຕ່ເຊົ້າ ຫາຊັກຜ້າຊັກແພ ເຮັດກັບເຂົ້າກັບນ້ຳ ຄືເປັນຄົນຂະຫຍັນແຮງນະ. ຖ້າຢ່າງວຽກບ້ານການເຮືອນນີ້ກໍຄືແບບສຸດຍອດ. ນາງອອນລາວກໍຊື້ເຂົ້າປຸ້ນມາ ມື້ນີ້ກໍເຂ່ງນ້ອຍ ເຂ່ງໜຶ່ງ ເຂ່ງລະໂລ ຫຼື ເຄິ່ງໂລ ອັນນີ້ຂ້ອຍກໍບໍ່ຮູ້ເດີ. ແລ້ວກໍຕຳແບບບ້ານເຮົານັ້ນແຫຼະ ຕຳຄືຈັ່ງເວລາບຸນບ້ານ ຫຼືວ່າມີງານວອກງານວັດບ້ານເຮົາ ເວລາມີເຂົ້າປອກເຂົ້າປຸ້ນເຫຼືອ ເຮົາກໍຊິມາຕຳຊຸມແຊວກັນກິນ. ຂ້ອຍບໍ່ຄ່ອຍຮູ້ດອກວ່າເຂົາຕຳໃສ່ຫຍັງແດ່ ເປັນຄົນແບບພາຍກິນຢ່າງດຽວຫັ້ນນະ. ນາງອອນລາວກໍເປັນຄົນທີ່ແບບເຮັດກັບເຂົ້າແຊບໄດ໋ ບໍ່ແມ່ນວ່າແຄ່ມັກເຮັດຊື່ໆໄດ໋ ເຮັດແຊບພ້ອມ ວ່າຊິເຮັດອີ່ຫຍັງກໍແຊບໄປເບິດຊຸຢ່າງ. ຄົນທີ່ມີພອນສະຫວັນແຮງນະ ຖ້າຢ່າງເລື່ອງການເຮັດກັບເຂົ້າກັບນ້ຳໄປນີ້ ແມ່ຍ່ານີ້ຄືຊິແບບ ປຶ້ມໃຈ ຄືຊິມັກແຮງນະກັບລູກສະໃພ້. ວ່າແມ່ຂ້ອຍກໍເປັນຄົນມັກເຮັດກັບເຂົ້າກັບນ້ຳຄືກັນຫັ້ນນະທຸກຄົນ. ມາເຈີຕຳເຂົ້າປຸ້ນນາງອອນນີ້ແບບສ່ວງວາບສ່ວງວາບ ຖ້າຢ່າງຜູ້ໃດແບບກຳລັງແບບງ່ວງນອນ ກໍຝາກກົດໄລກົດຕິດຕາມກັນແດ່ເດີ. ຂອບໃຈຫຼາຍໆເດີທຸກຄົນ.